ບຸນປີໃໝ່ລາວ ຫຼວງພະບາງຫ້າມເດັດຂາດ ບໍ່ໃຫ້ຜູ້ປະກອບການ, ບຸກຄົນ ວາງໂຕະຕັ່ງເຕັນ, ຟຸ້ຍ, ເຄື່ອງສຽງຂະໜາດໃຫຍ່ ຢູ່ເສັ້ນທາງສີສະຫວ່າງວົງ ໃນລະຫວ່າງວັນທີ 14 ຫາວັນທີ 16 ເມສາ 2026 ຖ້າລະເມີດຈະຖືກປັບໃໝ. ວັນທີ 12 ມີນາ 2026 ຄະນະກຳມະການຈັດງານບຸນປີໃໝ່ນະຄອນຫຼວງພະບາງ ອອກແຈ້ງການເລື່ອງການເພີ່ມທະວີຄວາມເປັນລະບຽບຮຽບຮ້ອຍ ໃນການຈັດກິດຈະກຳມ່ວນຊື່ນຕ່າງໆ ຢູ່ເສັ້ນທາງສີສະຫວ່າງວົງ ໃນໄລຍະບຸນປີໃໝ່ລາວ ພ.ສ. 2569 ຄ.ສ. 2026 ຄື ໜຶ່ງ ຂໍ້ຫ້າມເດັດຂາດ, ຫ້າມບຸກຄົນ, ນິຕິບຸກຄົນ ແລະ ຜູ້ປະກອບການທຸລະກິດທຸກພາກສ່ວນ ວາງໂຕະຕັ່ງເຕັນ, ຟຸ້ຍ, ຕິດຕັ້ງເຄື່ອງສຽງຂະໜາດໃຫຍ່, ໄຟແສງສີ, ປ້າຍໂຄສະນາ, ທຸງປີກນົກ ຫຼື ຈັດກິດຈະກຳຫາລາຍໄດ້ຕ່າງໆ ຢູ່ບໍລິເວນໜ້າຮ້ານ, ໜ້າບ້ານ ແລະ ເສັ້ນທາງສີສະຫວ່າງວົງ ໃນລະຫວ່າງວັນທີ 14 ຫາວັນທີ 16 ເມສາ 2026 ຢ່າງເດັດຂາດ. ສອງ ການຫຼິ້ນບຸນຕາມປະເພນີ. ສຳລັບການຫຼິ້ນມ່ວນຊື່ນແບບຄອບຄົວຕາມຮີດຄອງປະເພນີຢູ່ບໍລິເວນໜ້າເຮືອນຂອງຕົນ ແມ່ນສາມາດປະຕິບັດໄດ້ເປັນປົກກະຕິ, ແຕ່ຕ້ອງຢູ່ໃນຂອບເຂດທີ່ເໝາະສົມ, ບໍ່ໃຫ້ກີດຂວາງທາງຍ່າງ, ຫຼີກເວັ້ນການຈັດງານເພື່ອຫາຜົນປະໂຫຍດທາງການຄ້າ ແລະ ຕ້ອງປະຕິບັດຕາມຂໍ້ຫ້າມໃນຂໍ້ທີ 1 ຢ່າງເຂັ້ມງວດ. ສາມ ມາດຕະການຕໍ່ຜູ້ລະເມີດ. ຖ້າຫາກພົບເຫັນບຸກຄົນ ຫຼື ຫ້າງຮ້ານໃດທີ່ຝ່າຝືນແຈ້ງການສະບັບນີ້, ເຈົ້າໜ້າທີ່ກ່ຽວຂ້ອງຈະດຳເນີນການກ່າວເຕືອນ, ປັບໃໝ ແລະ ຍຶດອຸປະກອນເຄື່ອງສຽງ ຫຼື ອຸປະກອນຕ່າງໆໄວ້ຊົ່ວຄາວ. ໃນກໍລະນີທີ່ມີການຝ່າຝືນຮ້າຍແຮງ, ຈະຖືກດຳເນີນຄະດີຕາມລະບຽບກົດໝາຍ. ສີ່ ການຈັດຕັ້ງປະຕິບັດ. ມອບໃຫ້ກອງບັນຊາການປ້ອງກັນຄວາມສະຫງົບນະຄອນ, ຫ້ອງການວັດທະນະທຳ ແລະ ການທ່ອງທ່ຽວນະຄອນ ປະສານສົມທົບກັບອົງການປົກຄອງບ້ານຊຽງມ່ວນ ແລະ ບ້ານຈຸມຂ້ອງ ລົງຕິດຕາມກວດກາ ແລະ ຊຸກຍູ້ການຈັດຕັ້ງປະຕິບັດຢ່າງເຂັ້ມງວດ. ດັ່ງນັ້ນ, ຈຶ່ງແຈ້ງມາຍັງຜູ້ປະກອບການ ແລະ ພໍ່ແມ່ປະຊາຊົນເພື່ອຮັບຊາບ ແລະ ພ້ອມກັນເປັນເຈົ້າການຈັດຕັ້ງປະຕິບັດເນື້ອໃນແຈ້ງການສະບັບນີ້ດ້ວຍຄວາມຮັບຜິດຊອບສູງ.